ໃນຕອນເຊົ້າວັນທີ 15 ຕຸລາ 2025 ນີ້, ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງປາກກະດິງ ໄດ້ຈັດກອງປະຊຸມສະຫຼຸບວຽກງານການຈັດຕັ້ງປະຕິບັດກອງທຶນສິນເຊື່ອເງິນສົດຂັ້ນບ້ານປະຈຳສົກປີ 2024-2025 ແລະ ວາງທິດທາງແຜນການ 2025-2026 ພາຍໃຕ້ການເປັນປະທານຂອງທ່ານນາງ ພຽງໃຈ ມໍລາຄາສຸກ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ຄະນະຊີ້ນຳກອງທຶນສິນເຊື່ອເງິນສົດຂັ້ນເມືອງ, ໂດຍມີຄະນະຮັບຜິດຊອບວຽກກອງທຶນຂັ້ນບ້ານຈາກຫ້ອງການສະຫະພັນແມ່ຍິງເມືອງ, ພ້ອມດ້ວຍຄະນະກອງທຶນສິນເຊື່ອເງິນສົດຂັ້ນບ້ານ 15 ກອງທຶນເຂົ້າຮ່ວມຢ່າງພ້ອມພຽງ. ໃນເບື້ອງຕົ້ນກອງປະຊຸມ, ບັນດາທ່ານທີ່ຖືກມອບໝາຍໄດ້ຜັດປ່ຽນກັນຂຶ້ນຜ່ານເອກະສານທີ່ກ່ຽວຂ້ອງ, ເປັນຕົ້ນແມ່ນ ຜ່ານຂໍ້ຕົກລົງເຈົ້າເມືອງປາກກະດິງວ່າດ້ວຍແຕ່ງຕັ້ງຄະນະຮັບຜິດຊອບກອງທຶນສິນເຊື່ອເງິນສົດຂັ້ນເມືອງໃນສົກປີ 2025-2026 ແລະ ຜ່ານກົດລະບຽບຂອງກອງທຶນສິນເຊື່ອເງິນສົດເມືອງປາກກະດິງ. ຫຼັງຈາກນັ້ນ, ທ່ານນາງ ມີນາ ສີປະເສີດ ປະທານສະຫະພັນແມ່ຍິງເມືອງ, ຮອງຫົວໜ້າຄະນະຊີ້ນຳກອງທຶນສິນເຊື່ອເງິນສົດຂັ້ນເມືອງ ກໍໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານກອງທຶນສິນເຊື່ອເງິນສົດຂັ້ນບ້ານປະຈຳສົກປີ 2024-2025. ເມືອງປາກກະດິງມີກອງທຶນສິນເຊື່ອເງິນສົດຂັ້ນບ້ານ 15 ກອງທຶນ, ມີ 194 ກຸ່ມຄ້ຳປະກັນ, ມີສະມາຊິກກອງທຶນ 1,217 ຄົນ, ຍິງ 617 ຄົນ, ມີເງິນກອງທຶນທັງໝົດ 6 ຕື້ກວ່າກີບ, ໄດ້ອະນຸມັດປ່ອຍກູ້ໃຫ້ສະມາຊິກຈຳນວນ 4 ຕື້ 600 ລ້ານກວ່າກີບ, ໃຫ້ສະມາຊິກປະຕິບັດເຂົ້າໃສ່ສອງກິດຈະກຳຄື ກະສິກຳ, ຫັດຖະກຳ ແລະ ຄ້າຂາຍບໍລິການ ໂດຍເກັບອັດຕາດອກເບ້ຍ 13 ສ່ວນຮ້ອຍຕໍ່ປີ, ໂດຍມີກຳນົດການກູ້ຢືມ 12 ເດືອນ. ຜ່ານການຈັດຕັ້ງປະຕິບັດເຫັນວ່າກອງທຶນໄດ້ອຳນວຍຄວາມສະດວກເງິນທຶນໃຫ້ແກ່ພໍ່ແມ່ປະຊາຊົນຜູ້ທີ່ຂາດເຂີນທຶນຮອນ ເຂົ້າໃສ່ການພັດທະນາເສດຖະກິດຄອບຄົວ, ເຮັດໃຫ້ຫຼາຍຄອບຄົວມີເສດຖະກິດ ແລະ ຊີວິດການເປັນຢູ່ທີ່ດີຂຶ້ນ, ກາຍເປັນຄອບຄົວຕົວແບບທີ່ດີເດັ່ນ. ຄຽງຄູ່ກັບດ້ານດີນັ້ນ, ກໍຍັງປາສະຈາກບໍ່ໄດ້ດ້ານອ່ອນ ແລະ ຂໍ້ຄົງຄ້າງ, ເຊິ່ງສະແດງໃຫ້ເຫັນຍັງມີສະມາຊິກກອງທຶນບາງຄົນນຳໃຊ້ເງິນໄປບໍ່ຖືກຕ້ອງຕາມເປົ້າໝາຍ, ເຮັດໃຫ້ບໍ່ສາມາດນຳເງິນມາໃຊ້ແທນກອງທຶນໄດ້, ເຮັດໃຫ້ເຈັດກອງທຶນບໍ່ສາມາດປິດບັນຊີໄດ້ຕາມກຳນົດເວລາທີ່ລະບຸໄວ້, ເຊິ່ງບາງບ້ານໄດ້ແກ່ຍາວເວລາຮອດ 4 ປີ ແລະ ບາງບ້ານໄດ້ແກ່ຍາວເວລາຮອດ 7 ປີ. ບັນດາທ່ານທີ່ເຂົ້າຮ່ວມກອງປະຊຸມຈຶ່ງໄດ້ປະກອບຄຳຄິດຄຳເຫັນຮ່ວມກັນຢ່າງກົງໄປກົງມາ ກ່ຽວກັບການຈັດຕັ້ງປະຕິບັດວຽກງານກອງທຶນໃນໄລຍະຜ່ານມາ ແລະ ຍັງໄດ້ສະເໜີໃຫ້ປັບປຸງຂອດການຈັດຕັ້ງປະຕິບັດໃຫ້ມີຄວາມຮັດກຸມກວ່າເກົ່າ ເພື່ອເປັນບ່ອນອີງອຳນວຍຄວາມສະດວກໃຫ້ແກ່ການຈັດຕັ້ງປະຕິບັດວຽກງານກອງທຶນໃນຕໍ່ໜ້າໃຫ້ໄດ້ຮັບຜົນດີຂຶ້ນເລື້ອຍໆ. ແລະ ໃນຕອນທ້າຍຂອງກອງປະຊຸມ, ປະທານກໍຍັງໄດ້ທິດຊີ້ນຳຕໍ່ຄະນະຮັບຜິດຊອບກອງທຶນຂັ້ນບ້ານ ຈົ່ງໄດ້ເອົາໃຈໃສ່ຕໍ່ການປ່ອຍກູ້ເງິນກອງທຶນໃຫ້ຖືກຕ້ອງ ແລະ ສອດຄ່ອງກັບກົດລະບຽບກອງທຶນ, ພ້ອມກັນຮັບປະກັນເຮັດໃຫ້ການເກັບກູ້ເງິນກອງທຶນໄດ້ຄືນຕາມກຳນົດເວລາ ແລະ ປາສະຈາກປາກົດການຫຍໍ້ທໍ້ທີ່ເກີດຂຶ້ນ.